ດ້ເຮັດນ້ຳຕົກແບບໃກ້ໆເດີ. ສະບາຍດີ ມື້ນີ້ຊິພາທຸກຄົນໄປແກ້ງ ໄປຕາດບີພີເນາະ ບ່ອນທີ່ເຂົາເຮັດໃໝ່. ນີ້ເຮົາໄດ້ຈອດລົດໄວ້ນີ້ ເຮົາຊິຍ່າງໄປຊື້ປີ້ເຮືອຢູ່ພຸ້ນ ບໍ່ນຳ ບ່ອນເຮົາຊິຊື້ປີ້ເຮືອ. ຍ່າງເຮົາ 1 ບາດ 600,000. ແມ່ນບໍ່? ແສນ ແລ້ວບັດນີ້ໄປຮອດຫັ້ນໄດ້ຍ່າງໄປໄກບໍ່? ນີ້ເນາະ ເຮືອທີ່ເຮົາຊິຂີ່ໄປ ລຳໃຫຍ່ເຕີບ. ເຈົ້າຊິເອົາໃຫ້ ຂ້າຢູ່ ກິນໂລດ. ໄປຮອດດອນກໍແມ່ນຂີ່ອັນນັ້ນລົດຕໍ່ບໍ່? ເຈົ້າ ແມ່ນ. ຂີ່ລົດຕໍ່ແລ້ວກໍໄປຮອດຂົວເລີຍບໍ່? ແມ່ນ ໄປຮອດນ້ຳຕົກເລີຍໂລດ. ໂອ້ ຄັກເນາະ. ແມ່ນໆ. ເຮົາຊິໄປດອນຕົວໃດນີ້? ນີ້ລະ ໄປດອນເດດນີ້ແຫຼະ ເຮົາຊິໄປ ດອນເດດບໍ່? ແມ່ນໆໆ ໄປເຮົາກໍໄປຕໍ່ລົດ ຕໍ່ລົດ ລົດເພິ່ນກໍໄປສົ່ງເຮົາຮອດນ້ຳຕົກເລີຍ ເຮົາກໍຍ່າງໄປຊົມເລີຍ. ແມ່ນໆ ລົດໃຫ້ຈ່າຍຕັງ. ລົດນີ້ຄັນເທົ່າໃດລົດ? ເທື່ອເພິ່ນກໍເປັນຖ້ຽວເໝົາກັນ 200,000 ປາຍ 230,000. ເດີນທາງແລ້ວທຸກຄົນ. ຈະຫຼາຍ ຈະຂ້າມໄປດອນເດດແລ້ວເນາະ. ຝັ່ງ ທຽບຝັ່ງ. ໂອ້ ເຮືອນຫຼັງນັ້ນຄືກັນເດ້ເນາະ. ພວກນີ້ເຂົາກໍມາທ່ຽວກັນບໍ? ລົດກໍໄດ້ດອກ. ເອົາລົດຂ້າມມາກໍໄດ້ ເອົາລົດຂ້າມມາ ລົດໃຫຍ່. ທຽບທ່າ ທຽບທ່າ. ໂດຍ ໄດ້ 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 ໄດ້. ເຈົ້າຈະເອົາເສື້ອຊູຊີບໄປເລີຍ. ເອີຍ ເສື້ອຊູຊີບຕໍ່ເຮືອ. ແລ້ວ ເຮືອນີ້ເຂົາຈະບໍ່ໄປນະ ເຂົາຈະຖ້າຕອນເຮົາກັບ ເຮົາກັບພ້ອມກັນເພິ່ນວ່າ. ເລືອກລົດແລ້ວບັດນີ້ ຫາລົດເຊົ່າໄປ ຂີ່ໄປບ່ອນທີ່ເຂົາເຮັດຂົວໃໝ່ເນາະ ທີ່ເຂົາເຮັດບ່ອນຕາດດີຜີ ມັນຈະມີບ່ອນຂົວຍ່າງໄປ. ຕົວນີ້ຈະເປັນລົດທີ່ເຂົາຮັບສົ່ງ ຮຸນໄດນະ ມາເຮັດບ່ອນຈອດ ເຮັດບ່ອນນັ່ງແນວນີ້ ນັ່ງໄດ້ຫຼາຍຄົນເຕີບ. ເອົາໃນຄັນນີ້ບໍ່? ເຈົ້າ. ພວກຄັນງາມໆແດ່. ແອຕິດກັບລູກພີ່ ແອຕິດກັບ ແອຕິດກັບ ແອທຳມະຊາດເລີຍ ບໍ່ມີແອ ແອສະບາຍ ແອສະບາຍ. ແອທຳມະຊາດບໍ່? ເດີນ ມາລູກເອີຍ. ໃຫ້ເບັດຂຶ້ນມາລູກ. 230,000 200,000 400,000 400,000 ເຮົາກໍໄປທາງນັ້ນ ແຕ່ທາງນັ້ນມັນໄກ ມັນໄດ້ຂີ່ລົດໄກ. ຕາມບັກທີ່ລະເນາະ. ໂອ້ ປັ່ນພູດ ປັ່ນພູດຫວາ? ເອົາບໍ່ ຈະພູດໜຶ່ງ. ໂອ້ ກຳລັງກ່ຽວເຂົ້າ ຄັນມືເດ້. ຝຣັ່ງ ຈະເປັນດອນເດດເດ້ນີ້ ຂົວດອນເດດເດ້ ແມ່ນອີ່ຫຼີ. ບ້ານເຮົາຂາຍ ດອນເດດ ດອນເດດ ຂ້າງໜ້າ. ດອນຄອນ ດອນຄອນ. ໂອ້ ຂົວລົດໄຟເກົ່າຢູ່ນີ້ດອກ ວ່າຢູ່ໃສ. ເຮລໂລ. ເອີ ຂົວລົດໄຟເກົ່າ ສະໄໝຝຣັ່ງ ສະວ່າຍນ້ຳ. ຮອດແລ້ວເນາະທຸກຄົນເນາະ. ໂອ້ ຮ້ານຂາຍນ້ຳ ເປັບຊີແຊ່ເຢັນບໍ່? ສີ່ແກ້ວ. ເປັນປ໋ອງບໍ່ໄດ້ເປັນແກ້ວ. ແກ້ວ ແກ້ວ ແກ້ວ. ໃສ່ນ້ຳກ້ອນນຳບໍ່? ຮະ? ໃສ່ ໃສ່ ມັນຈັ່ງແຊບ. ຍ່າງເຂົ້າໄປໄກບໍ່? ເອີ 200 ແມັດ ຫຼືວ່າ 200 ຫຼັກ. ໂອ້ຍ. ໂອ້ ພຸ້ນເນາະ ໄປໃສກໍເຈີແຕ່ນ້ຳເນາະ ມານີ້ເນາະ. ຝາກເດີ ຮ້ານໝາກມ່ວງທາງເຂົ້າຕາດດີຜີ ຮ້ານຂາຍໝາກພ້າວ ໝາກມ່ວງແມ່ນເບິດບໍ່? ຕຳສົມນຳບໍ່? ຕຳສົມນຳອີກ. ພ້າວຢູ່ ເອົາມາເອງ ມາຂາຍເອງບໍ່? ໝາກພ້າວບ້ານເຮົາ. ເປັນຄືກັນເນາະ ຜູ້ຂາຍປີກນີ້ມີແຕ່ຄົນງາມໆ ຢູ່ໃສກໍງາມເບິດເວີຍ. ຂອງຂ້ອຍ ຂອງຂ້ອຍ. ໂອ້ຍ. ຍ່າງເຂົ້າໄປໃນຈະມີຮ້ານອາຫານນຳ ຮ້ານອາຫານຊົມວິວ. ຍ່າງທາງນີ້ກໍໄດ້ ແຕ່ວ່າຕົວນີ້ຈະເປັນບ່ອນກວດປີ້ເນາະ ບ່ອນກວດປີ້ ແຕ່ວ່າບໍ່ເຫັນຄົນກວດແລ້ວນະ. ເຂົາອອກໄປກວດຢູ່ນອກເມື່ອກີ້ ທີ່ເຮົາຜ່ານເຂົ້າມາທາງຂວາເລີຍ. ໄປຍ່າງຜ່ານເກີນໄດ້. ໂຕໃຫຍ່ເນາະ ຄວາຍນີ້ເນາະ. ຍ່າງໄປ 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 ເຈີຮ້ານອາຫານອີກແລ້ວ. ຮ້ານອາຫານຫຍັງເດໂຕນີ້? The View Restaurant. ຊົມວິວຢູ່ໃສ? ໂອ້ ສຽງນ້ຳມາແຮງແທ້. ເຫັນບໍ່ ສຽງນ້ຳແຮງໃຫຍ່ກວ່າ ຖືວ່າໃຫຍ່ກວ່າຄອນພະເພັງກໍບໍ່ວ່າ ເກືອບຈະສ່ຳກັນ. ໂອ້ເນາະ. ເຮົາຈະຍ່າງໄປຂົວຕົວນັ້ນເນາະ ຂົວທີ່ວ່າເຂົາເຮັດໃໝ່ເນາະ ເປັນຂົວສະພານຍ່າງຂ້າມເລີຍເນາະ. ຈະຍ່າງທາງ ເຮົາມາຮອດແລ້ວເນາະ ບ່ອນທີ່ວ່າເພິ່ນເຮັດຂົວຂ້າມໄປເນາະ. ມັນຍາວເຕີບຢູ່ເດ້ລະ ຍ່າງອ້ອມພຸ້ນ. ອັນນີ້ຈະເປັນຫໍຄອຍເນາະທຸກຄົນເນາະ ປະມານຫ້າຊັ້ນ ຂຶ້ນໄປຊົມວິວຢູ່ເທິງ ແລ້ວລົງໄປຂົວ. ເອົາແລ້ວເນາະ ຊິໄດ້ເຂົ້າຂົວແລ້ວບາດນີ້. ສຳລັບຄົນທີ່ມາໃໝ່ ກິບຄົນໜຶ່ງ 200,000 ຍ່າງຂົວຕີຜີ. ງາມເນາະ ທາງເຂົ້າເນາະ. ຊິໄປກ່ອນບໍ່ນີ້? ຮະ? ໄປກ່ອນ ໄປກ່ອນບໍ່ນີ້? ຈະໄປຍ່າງຂົວບໍ່? ຈະຍ່າງເຂົ້າໄປໃນຂົວນີ້ເລີຍ. ໄປ ເຮົາຊິພາໄປທ່ຽວຢູ່ເນາະ ຄັ້ງແລກເດ້ນີ້ ລອງເບິ່ງວ່າມີຄົນຂາສັ້ນບໍ່. ໂຍມ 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 ໂຍມ. ຂົວນີ້ຈັກແມັດຫວາ? ປະມານຈັກແມັດ? ສຸດຂົວແລ້ວເນາະ ຊິສຸດຂົວທີໜຶ່ງລະ. ຜ່ານມາແລ້ວຂົວໜຶ່ງ. ໂອ້ຍ ຍັງບໍ່ມີຂະໜາດ. ອັນນີ້ຈະເປັນຂົວເຫຼັກເນາະ. ເປັນບ່ອນນອນເຂົາໄດ໋ນີ້ເນາະ ບ່ອນນອນພະນັກງານເຂົາ. ແມວ ແມວ ເອົາແມວສີດຽວກັນເບິດນີ້. ເອົ້າ ກໍພໍ່ແມ່ລູກເນາະ ສີດຽວກັນ ໄປ ໄປທ່ຽວກັນໄປ ໄປ. ນ້ຳໄຫຼແຮງຢູ່ບໍ່ອ້າຍແຖວນັ້ນ? ໄຫຼແຮງຢູ່ບໍ່ນ້ຳແຖວນັ້ນ? ເອີ ໄຫຼແຮງຢູ່ພຸ້ນ ບ່ອນຊົມວິວນີ້ໄຫຼແຮງ. ຍັງຊິມີຂຶ້ນໄປອີກ? ແມ່ນ ເປັນຈຸດສຸດທ້າຍ. ແລ້ວກໍຍ່າງກັບມາຄືນບໍ່? ຍ່າງກັບມາຄືນ. ໂອເຄ ຂອບໃຈ ຂອບໃຈ. ເຂົາຈະມີກົດລະບຽບເຂົາເນາະ ຍ່າງຂົວ. ຕໍ່ໄປນີ້ຈະເປັນຂົວເຫຼັກ ແລ້ວກໍເປັນຈຸດ ຈຸດຕົວນັ້ນຢູ່ເທິງກົກໄມ້ ໜ້າຈະແມ່ນ ຈຸດຂີ່ສະລິງເນາະ ມີສາຍສະລິງນຳ. ໄຫຼຊ່ຽວຂະໜາດ. ຕົວນີ້ນ້ຳມັນລົງໄດ໋ນີ້ ນ້ຳມັນຍັງແຮງກວ່ານີ້ໄດ໋ນີ້. ຕອນນີ້ຊ່ວງນ້ຳມັນລົງ ມີຢູ່ບໍ່ປາເອີຍ? ມີປາບໍ່ຈັກ? ມີຕໍຢູ່. ແມ່ນໆ ຈຸດຂີ່ສະລິງເນາະ ຕົວນີ້ ຂີ່ໄປແລ້ວຂີ່ກັບ. ທີສອງ ຂົວທີສອງນີ້ ໂອ້ ນ້ຳແຮງອີ່ຫຼີຕົວນີ້. ຕົວນີ້ຈະເປັນນ້ຳຂອງເນາະທຸກຄົນເນາະ ທີ່ມັນຕົກລົງມາໃສ່ແຈ້ງດີພີ ແລ້ວເຂົາເອີ້ນແຈ້ງ ຫຼືວ່າເອີ້ນຄືກັນບໍ່ກໍບໍ່ຮູ້ເນາະ. ກໍແຮງເຕີບນະ ຈະເປັນນ້ຳຂອງເນາະ ຂອງ ໂອ້ ນົກ ນົກ ນົກ. ໄຫຼແຮງເຕີບເນາະ. ຄົນເຮົາຢູ່ຈຸດເກົ່ານັ້ນ ລໍຖ້າເຮົາ. ຮະ? ໂອ້ ເຫັນຢູ່ດຸ່ມບໍ່? ຍ່າງມາບໍ່ເຫັນຫຍັງ. ລໍດ້ວຍ. ໂອ້ ຂົວນີ້ຄືອ່ອນແທ້ຫວາ? ຈະບໍ່ແຫ້ງປານໃດເນາະ ເປັນນ້ຳຂອງເນາະທຸກຄົນເນາະ. ໄປຈຸດຊົມວິວຢູ່ບໍ່ນີ້? ໄປຈຸດຊົມວິວຢູ່ບໍ່? ບາຍດີ. ສະບາຍດີ. ໂອ້ ມີຢູ່ທຸກບ່ອນເນາະ. ຢູ່ຫັ້ນກໍມີ ຢູ່ຫັ້ນກໍມີບໍ່? ບໍ່ມີແຕ່ໂຮງຮຽນ ມີແຕ່ ຕົວນີ້ເປັນຈຸດຊົມວິວບໍ່? ເອີ ນີ້ເນາະ. ຈຸດຊົມວິວນີ້ແຫຼະ. ໂດຍ ໂດຍ ໂດຍ. ຈຸດຊົມວິວ ຮອດຈຸດຊົມວິວແລ້ວ. ໄປເບິ່ງ ໄປເບິ່ງ ໄປເບິ່ງ. ໂອ້ ໃກ້ໆ ເລີຍເວີຍ.